ນອນ. ເຮົາເວົ້າວ່າເຮົາຊິໄປຢູ່ໄທຖາວອນນະ ບາງເທື່ອສະຖານະການມັນປ່ຽນ ເຮົາກໍຕ້ອງໄດ້ມາຢູ່ລາວບໍ່ ເຮົາກໍບໍ່ແນ່ນອນຄືກັນ. ດຽວມານັ່ງເຊົາເມື່ອຍປອກໜໍ່ໄມ້ກ່ອນທຸກຄົນ ມັນບໍ່ມີແດດກະແທ້ເນາະ ແຕ່ວ່າມັນເອົ້າແທ້ໆ ຄືຝົນຊິຕົກນີ້ແຫຼະມື້ນີ້ນະ. ໜໍ່ໄມ້ກໍໄດ້ບໍ່ຫຼາຍດອກ ຄືວ່າຫັ້ນແຫຼະ ງົວກັດເບິດ ຄັນວ່າງົວບໍ່ກັດນີ້ໄດ້ຫຼາຍກວ່ານີ້ອີກສອງເທົ່າ. ດຽວຊິມາປອກກ່ອນເນາະ ວ່າຊິເອົາໄປປອກຢູ່ເຮືອນກໍຢ້ານຮົກກາບມັນ ປອກຢູ່ນີ້ແຫຼະ. ແຕ່ວ່າຍັງຊິໄປຫຼົກໜໍ່ຂ່າ ແລ້ວກໍຍັງຊິໄປເກັບຜັກຢູ່. ລະດູຮ້ອນມານາກໍຢູ່ຍາກເນາະທຸກຄົນ ຮ້ອນອົບເອົ້າ ລະດູຝົນກໍມາບໍ່ຄ່ອຍໄດ້ເນາະ ທາງເປື້ອນ. ລະດູໜາວພັດວ່າມີຝຸ່ນລົມນີ້ພັດແຮງໆ. ແທ້ຕອນທຳອິດຍັງບໍ່ທັນໄດ້ປຸກເຮືອນ ກໍມາປຸກຢູ່ນາຊະເນາະ ຈັ່ງບໍ່ໄດ້ທ່ຽວເຂົ້າໄປທ່ຽວອອກມາ. ແຕ່ວ່າຢູ່ນາມັນກໍຍຸງຫຼາຍເນາະ ແລ້ວກໍບໍ່ສະດວກເລື່ອງໄຟອີກ ຢູ່ແຕ່ລະບ່ອນມັນກໍດີຢ່າງບໍ່ດີຢ່າງ. ໂອ້ຍ ທຸກຄົນ ນີ້ຜັກຫອມມັນ ຜັກຫອມຍັກບໍ່ອັນນີ້ນະ ແວ່ນມັກຂະໜາດເລີຍໃດ໋. ແຕ່ວ່າຍາຍຂັນນະບໍ່ເຫັນລາວເກັບກິນຈັກເທື່ອ ລາວເວົ້າວ່າຊິຕັດຖິ້ມ. ໂອ້ ເຮົາກໍວ່າຈັກຊິຕັດຖິ້ມອີ່ຫຍັງ ຂອງແຊບເລີຍນີ້. ແລ້ວກໍຊິເກັບຜັກນອກເນາະທຸກຄົນ ມີຜັກຫຍັງກໍເກັບເອົາເບິດ. ຜັກນອກນີ້ນະທຸກຄົນ ແຜ່ໄວຂະໜາດເລີຍ ມີແບບເກືອບເຕັມສວນແລ້ວພຸ້ນນະ. ນານທາງຫຼັງຫັ້ນກໍແມ່ນເດ້ ເອົາໄປເຮັດຊຸບ ຫຼືວ່າເອົາໄປເຮັດປັ່ນກິນເນາະທຸກຄົນ. ໂອ້ຍ ມີປະໂຫຍດຂະໜາດໃດນີ້. ດອກຫອມເຮົາມາເທື່ອໃດເຮົາກໍມາເກັບເອົາຕະຫຼອດ ເພາະວ່າຍາຍຂັນລາວບໍ່ກິນ. ເອົາໄປເຮັດຈຸ່ມເສສວນໃສ່ຈຸ່ມໝາລ່ານະທຸກຄົນ ແຊບຂະໜາດເລີຍເດ້. ແຕ່ວ່າກໍຄືວ່າຫັ້ນແຫຼະເນາະ ລາວຢູ່ນາລາວກໍກິນທຸກມື້ ບາງເທື່ອລາວກໍເບື່ອ. ກະຕ່ານີ້ກໍເປັນຕາຮັກຢູ່ເນາະທຸກຄົນ ແຕ່ວ່າມັນນ້ອຍໂພດ. ດຽວຊິຊື້ໃບໃຫຍ່ໆເນາະ ມາໄວ້ເກັບຜັກຍາຍຂັນ. ເກັບຜັກແລ້ວໆກໍຊິໄປຂຸດໜໍ່ຂ່າເດ້ບາດນີ້. ອັນນີ້ເປັນໜໍ່ຂ່າກະເສດເນາະ ປູກໄວ້ມັນກໍແຊບບໍ່ແພ້ກັນກັບໜໍ່ຂ່າປ່ານ້ອຍໆຫັ້ນແຫຼະ. ເພາະວ່າໜໍ່ໄມ້ນະມັນໄດ້ໜ້ອຍດຽວ ກໍເລີຍຊິຂຸດໜໍ່ຂ່ານີ້ແຫຼະໄປແກງໃສ່ນຳ. ແກງໜໍ່ໄມ້ໃສ່ໜໍ່ຂ່າແຊບຄືຫຍັງນີ້. ແຕ່ວ່າບາງຄົນກໍບໍ່ມັກເນາະ ບາງຄົນກໍວ່າແກງໃສ່ກັນແລ້ວມັນຈືດ ກິນແຕ່ໜໍ່ແຕ່ແໜງຫຼາຍກໍເປັນຕາບໍ່ມີແຮງເນາະ. ເຮົາກໍຕ້ອງແກງໃສ່ໝູ ແກງໃສ່ເນື້ອນຳ. ລະຫວ່າງທີ່ເຮົາເກັບຜັກຫັກໜໍ່ຢູ່ນະທຸກຄົນ ສາມີກໍຊວນແຕ່ກັບ ຍາມໃດກໍວ່າຄ່ຳແລ້ວ ກັບເປົ່າ ກັບເປົ່າ ຫັ້ນລະບໍ່ເນາະ. ບອກມາແຕ່ເວັນພັດວ່າຍັງຮ້ອນຢູ່ ເພາະວ່າມື້ນີ້ນະມານາ 4 ໂມງເຄິ່ງແລ້ວເນາະ. ຊິເຮັດຫຍັງກໍ ໂອ້ຍ ເຮັດແບບຟ້າວໆ. ເອົາເກັບຜັກເໝັນໄປໃສ່ແກງໜໍ່ໄມ້ ແລ້ວກໍຊິໄດ້ເມືອແທ້ລະບາດນີ້ນະ. ມານາເທື່ອໃດກໍໄດ້ຂອງເຕັມໄມ້ເຕັມມືກັບເມືອເຮືອນຕະຫຼອດ. ວ່າຊິຍ່າງໄປເລາະເບິ່ງໝາກກ້ວຍກໍຢ່າ ມື້ໜ້າກ່ອນເນາະທຸກຄົນ. ມື້ນີ້ກໍພໍສ່ຳນີ້ກ່ອນ.